ຂອງຊິໃຫ້ ນີ້ ນີ້ພີ່ນ້ອງເອີຍເນາະ. ອໍ ນີ້ ອ້າວ ໂດຍ ຂອບໃຈເດີ ໂດຍ ຂອບໃຈຫຼາຍໆ. ປີ້ງໄກ່ເຊໂນ ໂດຍ ປີ້ງ 130,000 ພີ່ນ້ອງເອີຍເນາະ. ໂອ້ຍ ສອງປີ້ງ ເຂົ້າ 50 ໂລ. ໂອ້ ໜັກຢູ່ເດີເຮີ້ຍ ໄປ ບໍ່ມີໝູ່ມາ ມາຄົນດຽວ ແມ່ນ ມາຄົນດຽວເລີຍ. ໄວ້ນີ້ບໍ່ ກະຕ໊ອບນ້ອຍຢູ່ບໍ່? ເອົາ ພີ່ນ້ອງເອີຍເນາະ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະ ພີ່ນ້ອງເນາະ. ເອົາ ພີ່ນ້ອງ ຫຼັງຈາກທີ່ເດີນທາງມາແຕ່ບ້ານ ພີ່ນ້ອງກໍມາຮອດເຊໂປນເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ໃຊ້ເວລາຢູ່ປະມານ 2 ຊົ່ວໂມງເຄິ່ງ ພີ່ນ້ອງ ເດີນທາງມາພີ້ເນາະ. ກໍຄ່ອນຂ້າງຊິໄກພໍສົມຄວນແດ່ພີ່ນ້ອງ ເພາະວ່າແລ່ນລົດບໍ່ຄ່ອຍໄວປານໃດເນາະ ຄ່ອຍໆມາພີ່ນ້ອງເອີຍເນາະ. ຝົນຕົກພີ່ນ້ອງເອີຍເນາະ ບາງເມືອງກໍໄດ້ເນາະ ຄືເມືອງພີນນະຝົນຕົກເນາະ. ມາຮອດເຊໂປນກໍບໍ່ມີຝົນພີ່ນ້ອງເອີຍເນາະ. ໂອ້ ແຕກຕ່າງກັນຢູ່ໃດ໋ພີ່ນ້ອງເນາະ. ເອົ້າ ພີ່ນ້ອງ ເຮົາກໍຢູ່ທີ່ເຮືອນນ້ອງຄຳເພິ່ນພີ່ນ້ອງເນາະ ຜູ້ໂຊກດີຜູ້ທີໜຶ່ງພີ່ນ້ອງເນາະ ໄດ້ຮັບປີ້ງໄກ່ເຊໂນພີ່ນ້ອງເອີຍເນາະ. ກໍຄືເງິນຂອງແມ່ໃຈດີແຫຼະເນາະ ທີ່ພໍ່ແມ່ພີ່ນ້ອງ ແມ່ໃຈດີເນາະ ທີ່ເຄີຍຊ່ອຍມາຫຼາຍຄົນນັ້ນແຫຼະພີ່ນ້ອງ ບໍ່ວ່າຊິເປັນນ້ອງເອັດ ແລ້ວກະນ້ອງນ້ຳເນາະ ແລ້ວກະເຮືອນພໍ່ຕູ້ 7 ປີເນາະພີ່ນ້ອງ. ກໍຄືແມ່ເພິ່ນເນາະ ໃຫ້ເຮົາຊື້ປີ້ງໄກ່ມາໃຫ້ນ້ອງຄຳເພິ່ນເນາະ ເພິ່ນຝາກເງິນມາຈຳນວນ 100 ເນາະພີ່ນ້ອງ ໃຫ້ນ້ອງຄຳເພິ່ນເນາະ ໃຫ້ເຮົາຊື້ປີ້ງໄກ່ສອງປີ້ງ ແລ້ວກະຊື້ເຂົ້າກະສອບໜຶ່ງ ເງິນທີ່ເຫຼືອກໍຄືຊິມອບໃຫ້ນ້ອງຄຳເພິ່ນເລີຍເນາະພີ່ນ້ອງ. ເຂົ້າສານ 50 ໂລເນາະ. ໂອ້ ກິນຄືຊິດົນເຕີບຢູ່ເນາະພີ່ນ້ອງ. ກະສອບໜຶ່ງກໍ 660,000 ເນາະ. ແລ້ວກະປີ້ງໄກ່ເຮົາຊື້ສອງປີ້ງກະປີ້ງ 130,000 ເນາະພີ່ນ້ອງເອີຍເນາະ. ສອງປີ້ງກະ 260,000 ພໍດີພີ່ນ້ອງເອີຍເນາະ. ເງິນທີ່ເຫຼືອເຮົາກໍຊິເອົາມອບໃຫ້ນ້ອງຄຳກັນເລີຍເນາະ. ບໍ່ຮູ້ວ່າຊິເຫຼືອເທົ່າໃດເດ້ເນາະພີ່ນ້ອງ ນັບເບິ່ງກ່ອນເນາະ. ເພາະວ່າເງິນ 100 ນີ້ໄດ້ 2,050,000 ກີບນັ້ນແຫຼະພີ່ນ້ອງ. ຄູ່ມື້ນີ້ມັນເລດລົງຕົກຫຼາຍພີ່ນ້ອງ. ຕອນແຕ່ກີ້ແຕ່ກ່ອນເຮົາໄດ້ຢູ່ 2,050,000 ເອີຍ ກັບ 2,100,000 ແຕ່ກີ້ເນາະພີ່ນ້ອງ. ບັດນີ້ລົດລົງມາໄດ້ຢູ່ 2 ລ້ານກັບ 50 ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ເຫຼືອ 1,140,000 ພີ່ນ້ອງເອີຍເນາະ. ໂອ້ ຍັງເຫຼືອຫຼາຍເຕີບຢູ່ເນາະ ເຫຼືອຈາກຊື້ເຂົ້າຊື້ປີ້ງໄກ່ພີ່ນ້ອງເອີຍເນາະ. ເງິນຈຳນວນ 100 ເນາະ. ຕໍ່ໄປກະຖ້າລຸ້ນນຳກັນວ່າຊິເປັນໃຜອີກເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຕ້ອງຂໍຂອບຄຸນແມ່ທັງສອງທ່ານ ແລະກະກັບເອື້ອຍໃຈດີຫຼາຍໆເດີ. ເພິ່ນກໍເປັນຍາດຕິພີ່ນ້ອງກັນຫັ້ນແຫຼະເນາະ ພີ່ນ້ອງເອີຍເນາະ. ເພິ່ນກະສົມທົບເຮັດເຮືອນເຮັດຊານໃຫ້ພໍ່ຕູ້ 7 ປີເນາະ. ກໍຄືແບບເພິ່ນໃຈບຸນໃຈກຸສົນຫຼາຍເນາະ. ກໍຂໍໃຫ້ຊຸມເຈົ້າທັງສາມທ່ານເນາະ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າຊຸມເຈົ້າຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີແມ່ເດີ. ເອົາ ກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນຄືກັນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ເອົາ ຕອນນີ້ເຮົາກໍຊິເຂົ້າໄປຫາທາງນ້ອງຄຳເພິ່ນກ່ອນເນາະພີ່ນ້ອງ. ໄປພີ່ນ້ອງ ໂດຍ ວ່າເພິ່ນເຮັດຫຍັງເນາະ. ບໍ່ໄດ້ມາຫຼາຍມື້ແລ້ວພີ່ນ້ອງ ປະມານສີ່ຫ້າມື້ແລ້ວເນາະ ບໍ່ໄດ້ເຂົ້າມາ ເພາະວ່າຢູ່ບ້ານພີ່ນ້ອງເອີຍເນາະ. ໄປພີ່ນ້ອງ ໂດຍ ກ່ອນຊິໄປຫານ້ອງຄຳເພິ່ນເນາະພີ່ນ້ອງ. ໂອ້ ເບິ່ງເຮືອນຊານລານແປ້ນເພິ່ນກ່ອນພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍເນາະ ໃສ່ວົງກົບແລ້ວພີ່ນ້ອງເອີຍເນາະ. ນີ້ເນາະ ຝົນຄືຊິຕົກແຮງເບິ່ງດາມາດນີ້ພີ່ນ້ອງ. ນີ້ ໂອ້ ປຽກເປ້ຍເບິດເລີຍແຖວນີ້. ນີ້ ລົດເຮົາມາ ພີ່ນ້ອງເອີຍເນາະ. ໂອ້ ທາງທີມງານເດີນທາງກັບເບິດແລ້ວພີ່ນ້ອງເອີຍ ຍັງເຫຼືອແຕ່ເຮົາຄົນດຽວຂຶ້ນມາໃໝ່ເນາະ. ເຂົາເຈົ້າລົງ ເຮົາຂຶ້ນມາພີ່ນ້ອງເອີຍເນາະ. ເຮືອນນ້ອງຄຳເພິ່ນ ນ້ອງຄຳຢູ່ໃສເດ້ເນາະ? ຄຳ ຢູ່ບໍ່ ພີ່ນ້ອງເອີຍເນາະ? ອ້າວ ພີ່ນ້ອງເອີຍເນາະ ປະມານນີ້ເນາະ ເຮືອນເພິ່ນ. ອັນນີ້ຍັງ ອໍ ຍັງບໍ່ເຫັນແຜ່ນລູຊິງເພິ່ນເນາະ. ນີ້ເນາະ ເອີ ສະບາຍດີ. ໂດຍ ຫາກະເດີນທາງມາຮອດ ພີ່ນ້ອງເອີຍເນາະ. ຝົນຕົກແຮງບໍ່ນີ້? ໂດຍ. ຕົກຕອນໃດນີ້? ຕົກຕອນແລງ ບໍ່ແມ່ນ ຕອນເຊົ້າ. ອໍ ຕົກຕອນເຊົ້າບໍ່? ໂດຍ ຫາກະເຊົ້າ. ຫາກະເຊົ້ານະນີ້? ໂດຍ. ອໍ ຂ້ອຍຄິດວ່າຂ້ອຍຊິເຂົ້າມາບໍ່ໄດ້ແຫຼະ. ໂອ້ ຝົນຕົກທາງເມືອງພີນເດ້. ໂດຍ. ທາງເມືອງພີນຝົນຕົກແບບ ແນມມາຄືແບບ ອໍ ພີ່ນ້ອງເອີຍ ມືດຄຶ້ມຢູ່ເນາະ. ໂດຍ. ແຕ່ໄຄແນ່ເຂົ້າມາໄດ້ພີ່ນ້ອງເອີຍເນາະ. ອັນເຮືອນເພິ່ນນີ້ກະ ມື້ນີ້ຊ່າງບໍ່ມາບໍ່ເນາະ? ໂດຍ ຊ່າງບໍ່ໄດ້ມາ ຝົນຕົກເດ້ ກໍເລີຍລອງເອົາຄາວຽກໜ້ອຍໜຶ່ງ. ບໍ່? ໂດຍ. ສີຫຍັງແຜ່ນລູຊິງເຮືອນເຈົ້າ? ສີຕະໂມ ສີຫຍັງຫັ້ນເດ້. ສີຕະໂມບໍ່? ໂດຍ. ອໍ ສີອີ່ຫຍັງບະ? ອັນເດ້ ສີແບບ ຢູ່ຝັ່ງໄທ ປະຕູກະເຈົ້າຫັ້ນເດ້ ສີນັ້ນເລີຍ. ບໍ່? ໂດຍ. ອໍ ສີນັ້ນບໍ່? ໂດຍ. ເອົາສີນັ້ນງາມເນາະ. ສີນັ້ນເນາະ. ໂດຍ. ສີອີ່ຫຍັງລະ ເຂົາເຈົ້າຮ້ອງ ຂ້ອຍລືມແລ້ວ. ກໍງາມຢູ່ ງາມ ງາມ ງາມຄືກັນ ງາມຄືກັນເນາະ ໂດຍ ພີ່ນ້ອງເອີຍເນາະ. ມື້ອື່ນໜ້າຊິເຂົ້າມາຢູ່ເນາະ ທາງຊ່າງເນາະ. ໂດຍ. ມື້ນີ້ເພິ່ນເຮັດວຽກບໍ່? ໂດຍ. ໂອ້ ອັນນີ້ຖົມແລ້ວແລ້ວເນາະ. ໂດຍ ຖົມແລ້ວແລ້ວ. ນ້ອງນາງບໍ່ຢູ່ບໍ່? ຢູ່. ໂອ້ ມື້ນີ້ຂ້ອຍມີອັນແນວຊິໃຫ້ຊຸມເຈົ້າກິນຮ່ວມກັນຢູ່ມື້ນີ້. ໂດຍ. ຄອບຄົວຊຸມເຈົ້າຫັ້ນແຫຼະເນາະ. ໂດຍ. ອັນນີ້ໄມ້ອັນນີ້ພີ່ນ້ອງເອີຍເນາະ ໄມ້ 48 ເນາະ. ໂດຍ. ອັນນີ້ລູກຕິ່ງເນາະ ເຫັນຢູ່ໃນຄລິບຢູ່. ວັນນີ້ໄມ້ ມັນເປັນໄມ້ອາລາງເນາະ. ໂດຍ. ພີ່ນ້ອງເອີຍເນາະ ຝົນຕົກແຮງຂະໜາດເລີຍ ນ້ອງຄຳວ່າເນາະ. ຄິດວ່າ ຕົກປະມານຈັກໂມງ? ເຊົ້ານີ້ 8 ໂມງ ຈົນຮອດ 10 ໂມງ 11 ໂມງ ເຮົາກໍເຊົາ. ນ້ອງວົງເດ້ຊະ? ລາວກໍ ບໍ່ໄດ້ມາບໍ່? ໂດຍ. ສະແດງວ່າເຮັດງານໄດ້ເນາະລາວເນາະ. ໂດຍ. ເກັ່ງຢູ່ ເກັ່ງຢູ່ ພີ່ນ້ອງເອີຍເນາະ. ໄປໄດ້ 2 ອາທິດແລ້ວບໍ່? ໂດຍ. ເນາະ ໄດ້ແລ້ວແຫຼະ 2 ອາທິດເນາະ ເພາະວ່າ ໂດຍ ນ້ອງເພິ່ນໄປຕັ້ງແຕ່ມື້ຊຸມເຮົາລົມກັນຢູ່ໃນຫັ້ນຫັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ. ກັບນ້ອງເພິ່ນຢູ່ໄດ້ກໍຖືວ່າເກັ່ງແລ້ວ ດີໃຈນຳນ້ອງເພິ່ນຫາເງິນເນາະ. ໂດຍ. ລາວກໍຢາກໄດ້ເຮືອນໄດ້ຊານ ລາວກໍໄດ້ ພີ່ນ້ອງເອີຍເນາະ. ໂດຍ. ມີແຕ່ເສົາຫັ້ນແຫຼະ ຢູ່ໜ້າອັນເຮືອນນ້ອງຄຳເພິ່ນ ພີ່ນ້ອງ ປູກເສົາຂອງເຮືອນນ້ອງວົງເພິ່ນເນາະ. ເຮືອນນ້ອງຄຳນີ້ກະໄມ້ພາເຊລາເນາະ ຈັກໜ່ອຍ ໂດຍ ພີ່ນ້ອງເອີຍເນາະ. ບໍ່ຮູ້ວ່າສີຫຍັງ ເພິ່ນມັກສີຫຍັງນີ້ ຍັງບໍ່ຮູ້. ສັ່ງແລ້ວບໍ່ ຫຼືແນວໃດ? ໂດຍ ໄດ້ຍິນຊ່າງວ່າ ລາວເວົ້າວານນີ້ວ່າມື້ນີ້ ລາວເວົ້າ ມື້ນີ້ໄມ້ພາເຊລາກໍຊິເຂົ້າມາ. ໂດຍ. ແລ້ວກໍແຜ່ນລູຊິງກໍເຂົ້າມາຄືກັນ. ໂດຍ. ໂອ້ ຄັກແລ້ວ ແຕ່ວ່າມັນຝົນຕົກເດ້ອ້າຍ ກໍເລີຍລາວເວົ້າແບບ ລາວບອກວ່າຄາວຽກແດ່. ໃນໝ່ອງຫັ້ນນະ ມັນຢາກຊິລື່ນໆແດ່ໜ້ອຍໜຶ່ງ ພີ່ນ້ອງ. ໂດຍ. ໝ່ອງອັນນີ້ ທາງຂຶ້ນມານະ ໝ່ອງນີ້ ໂດຍ ມັນຍັງປຽກແດ່ ຄິດວ່າລົດຂ້ອຍຊິຂຶ້ນມາບໍ່ໄດ້ ຊິເລົ່າກິນນີ້ ແດດວ່າ ຊິໃຫ້ນ້ອງຄຳອອກໄປແບກເອົາອັນເຂົ້າແລ້ວວ່າຢູ່ນອກພຸ້ນ. ໂດຍ. ພີ່ນ້ອງເອີຍເນາະ ບໍ່ ຄະແນນວ່າຝົນຕົກແຮງນະ ຂ້ອຍເອົາເຂົ້າມ້ຽນຢູ່ຂ້າງໃນ. ໂດຍ. ເຂົ້າມ້ຽນຢູ່ຂ້າງໃນ ແລ້ວຂ້ອຍວ່າມື້ໃໝ່ມາຂ້ອຍຊິເອົາມາສົ່ງເຈົ້າ. ໂດຍ. ຂ້ອຍຊິໂທໃຫ້ເຈົ້າເອົາໄປເອົາອີ່ຫຍັງບາງຢ່າງຢູ່ຫັ້ນ. ໂດຍ. ຢູ່ນອກພຸ້ນ ເພາະວ່າຖ້າອັນປະໄວ້ແຮມຄືນມັນຊິບໍ່ແຊບຫັ້ນນະ. ໂດຍ. ປະມານນີ້ເນາະ. ໂດຍ. ພີ່ນ້ອງເອີຍເນາະ ກະມື່ນແຫຼະໝ່ອງນັ້ນ ຝົນຕົກ. ນີ້ໆ ມີຂອງຊິໃຫ້ ນີ້ ນີ້ ພີ່ນ້ອງເອີຍເນາະ. ອໍ ນີ້ ອ້າວ ໂດຍ ຂອບໃຈເດີ. ໂດຍ. ຂອບໃຈຫຼາຍໆ. ປີ້ງໄກ່ເຊໂນ. ໂດຍ. ປີ້ງ 130,000 ພີ່ນ້ອງເອີຍເນາະ. ສອງປີ້ງ. ອັນນີ້ກໍບໍ່ໄດ້ແມ່ນເງິນອ້າຍດອກ ເປັນເງິນຜູ້ໃຫຍ່ໃຈດີເພິ່ນ. ໂດຍ ເນາະ ຂອບໃຈຫຼາຍໆ. ໂດຍ ໂດຍ. ແລ້ວກໍມີເຂົ້າກະສອບໜຶ່ງນີ້ ນີ້ເດ້ 50 ໂລນີ້. ກ່ອນນີ້ ເບິ່ງ ເອົາປີ້ງໄກ່ໄປໄວ້ກ່ອນກໍໄດ້ ດຽວຂ້ອຍຊິຍົກໄປໃຫ້ເຈົ້າດອກ. ພີ່ນ້ອງເອີຍເນາະ ປີ້ງໄກ່ ໂອ້ຍ ເຄີຍກິນຢູ່ບໍ່ປີ້ງໄກ່ເຊໂນນະ? ບໍ່ເຄີຍຈັກເທື່ອບໍ່? ໂດຍ. ຄັ້ງແລກເດ້ນີ້ເນາະ. ໂດຍ. ຮ້ອງສາວນາງສາວຫຍັງມາກິນນຳຫັ້ນແຫຼະ ເພາະວ່າຄອບຄົວຊຸມເຈົ້າຄອບຄົວໃຫຍ່ເດ້ເນາະ. ໂດຍ. ນີ້ ສະບາຍດີອີ່ຫຼ້າ. ສະບາຍດີດູດີ. ໄປແບກເຂົ້າກ່ອນແປັບໜຶ່ງ. ອ່ະ ນ້ອງຄຳ ຖືໃຫ້ແດ່ເນາະ ແບກເຂົ້າໃຫ້ລາວກ່ອນພີ່ນ້ອງເອີຍເນາະ. ໂອ້ ຂ້ອຍດຳແຮງບໍ່? ໄຖນາເດ້ ໄຖນາ. ເອົ້າ ໄຖນາອັນ ເມືອປະມານສີ່ມື້ ຫ້າມື້ ມື້ທີຫ້າຂ້ອຍກໍມາເດ້. ຂ້ອຍມືຂ້ອຍແຕກເບິດນີ້ພີ່ນ້ອງເອີຍເນາະ. ຂ້ອຍໄຖແລ້ວເມື່ອວານນີ້ ໄຖຫຸດ ເຂົ້າ 50 ໂລ. ໂອ້ ໜັກຢູ່ເດີເຮີ້ຍ ໄປ ບໍ່ມີໝູ່ມາ ມາຄົນດຽວ. ແມ່ນ ມາຄົນດຽວເລີຍ. ໄວ້ນີ້ບໍ່ ກະຕ໊ອບນ້ອຍຢູ່ບໍ່? ເອົາ ພີ່ນ້ອງເອີຍເນາະ. ຮຽບຮ້ອຍ. ໂດຍ. ອໍ ໂທ້ ມາ ຂອບໃຈຫຼາຍໆ. ໂດຍ. ຫາຕູ້ກ່ອນ ຕູ້ຄິດຮອດເຮົາຢູ່ບໍ່ຕູ້ນີ້? ສະບາຍດີຕູ້. ໂດຍ ຄິດຮອດຂ້ອຍຢູ່ບໍ່? ຮະ? ເຈົ້າໄຂ້? ເຈັບທ້ອງ. ໄຂ້ເຈັບທ້ອງ. ເອົາ ເປັນຫຍັງຄືໄຂ້ເຈັບທ້ອງ? ຄືໃຫ້ຢາເຈັບ. ເຮັດຫຍັງນີ້ນະ? ຈ້ຳຫັ້ນແຫຼະ ຈ້ຳ. ເຮັດແຈ່ວບໍ່? ແຈ່ວ. ອໍ ກໍພໍດີແຫຼະນີ້ ກິນກັບປີ້ງໄກ່ເລີຍຕູ້. ເອົາຊື້ປີ້ງໄກ່ມາແຕ່ເຊໂນພຸ້ນ. ຊື້ມາໃຫ້ລູກເຈົ້ານະ. ແຊບໆ. ຈັກເຮົາບໍ່ຈັກ ຜູ້ຖາມເຮົາ ເຈົ້າຢາກບໍ່ ເຄີຍບໍ່? ຮະ? ຈັກເຮັດອັນໃດບໍ່ໄດ້ນີ້ ໂອ້ ແນວນັ້ນເຮົາເວົ້າ ເຈົ້າຢາກແທ້ເຄີຍບໍ່ ມັນເວົ້າແນວນັ້ນນຳເຮົາ ຈັກອີ່ຫຍັງເວົ້າເຮົາ. ຄືແບບໃດສາວຄຳ? ຄືວ່າແບບໃດ? ວ່າມັນຈະເວົ້າເຂົາ ຜູ້ໃດວ່າມັນຈະ ຜູ້ຈະດັກຢູ່ກັບພໍ່ກັບເມຍນີ້. ອ່ະ ໃຜເວົ້າກັບເຈົ້າຫະຕູ້? ຮະ? ເຈົ້າຮູ້ຢູ່ບໍ່ໃຜເວົ້ານຳເຈົ້າຫະ? ແລ້ວກໍເປົ່າເງິນຂາດນີ້ ອາຍຈອກັບຜີເປົ່າ. ບໍ່ແມ່ນບ່າວນັ້ນບໍ່? ຫຶ? ລາວຖາມວ່າຢາກໄດ້ບໍ່ລູກເຂີຍ? ອໍ ອໍ ຂະເຈົ້າຖາມວ່າຢາກໄດ້ບໍ່ລູກເຂີຍບໍ່? ບໍ່ ມັນເຖິງເວລາມັນກໍມາເອງແຫຼະເນາະ ສາວຄຳເນາະ. ຕອນນີ້ຢາກຢູ່ກັບລູກກັບເຕົ້າກ່ອນເນາະ. ພີ່ນ້ອງເອີຍເນາະ ຢູ່ກັບແມ່ລ້ຽງແມ່ກ່ອນເນາະ. ນ້ອງນ້ອຍເນາະ ຍັງບໍ່ຢາກເປັນພາລະອີ່ຫຍັງຕອນນີ້. ຈັກໜ້ອຍລ້ຽງກັນບໍ່ກຸ້ມມາຮ້າຍກັນອີກເນາະ. ໂອ້ຍ ພີ່ນ້ອງເອີຍເນາະ. ປີ້ງໄກ່ ເຈົ້າເຄີຍກິນບໍ່ອີ່ຫຼ້າ? ປີ້ງໄກ່ເຊໂນໄດ໋ ບໍ່ເຄີຍບໍ່? ໂດຍ. ນີ້ແຫຼະ ມື້ນີ້ແຫຼະຊິໄດ້ກິນເນາະ. ພີ່ນ້ອງເອີຍເນາະ ເຮັດແຈ່ວ ກຳລັງຊິກິນເຂົ້າແລງໄດ໋ ຊຸມລາວກໍໄດ້ເນາະ. ໂດຍ. ມາຖືກຈັງຫວະພໍດີເລີຍ. ໂອ້ ພີ່ນ້ອງເອີຍເນາະ ນີ້ ເຮືອນເພິ່ນກໍມາ ມື້ນີ້ເພິ່ນກໍເນາະ ພີ່ນ້ອງ ຄືທີ່ເພິ່ນໃສ່ວົງກົບຫັ້ນແຫຼະເນາະ. ດຽວມື້ອື່ນ ດຽວຈັ່ງເບິ່ງໃໝ່ອີກເທື່ອໜຶ່ງເນາະ. ໄປໃສນ້ອງນາງນະ? ນ້ອງນາງ ມາເດີ ມາເດີ ໄປເອີ້ນນາງ ກິນອັນນັ້ນເດີ ປີ້ງໄກ່ ກິນປີ້ງໄກ່ເຊໂນເດີ. ບໍ່ມີນ້ຳ. ໃສ່ອັນນັ້ນກໍໄດ້ ເຈົ້າບໍ່ມີບໍ່ປາແດກ? ປາແດກໝົດລະ. ນີ້ ອັນນີ້ເພິ່ນກໍແຖມມາຢູ່ເດ້ນີ້ ນີ້ ເຫັນບໍ່? ມີບໍ່? ນີ້ນ້ຳຈິ້ມນີ້ມັນມີນີ້ ນີ້ແຈ່ວນີ້ ເຫັນບໍ່? ນີ້ ໂອ້ ແຈ່ວມີເບິດ. ແມ່ນ ຊຸມເຈົ້າກໍກິນໂລດແລ້ວ. ພີ່ນ້ອງເອີຍເນາະ ຂ້ອຍແຮ່ງຢ້ານຝົນຕົກຢູ່ນີ້ ແຮ່ງມືດມາແລ້ວ ຂ້ອຍຊິໄດ້ອອກໄປກ່ອນແລ້ວນີ້. ພີ່ນ້ອງເອີຍເນາະ ກ່ອນເພິ່ນຊິກິນເຂົ້າເນາະ ດຽວມອບເງິນໃຫ້ນ້ອງຄຳເພິ່ນກ່ອນ ພີ່ນ້ອງ ເງິນທີ່ເຫຼືອຊື້ເຂົ້າ ແລ້ວກໍຊື້ປີ້ງໄກ່ຫັ້ນແຫຼະເນາະ ພີ່ນ້ອງ. ໂດຍ ເງິນ 100 ໂດລາເນາະ ກໍຍັງເຫຼືອຢູ່ 1,140,000 ກີບ ຕອນນີ້ຢູ່ນຳເຮົາ ພີ່ນ້ອງເອີຍເນາະ. ນີ້ ນ້ອງຄຳ. ໂດຍ ໂດຍ ຂອບໃຈ. ອັນນີ້ກໍເປັນເງິນທາງແມ່ໃຈດີເນາະ ທັງສາມທ່ານເນາະ. ເພິ່ນກໍຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເອີຍເນາະ ຢູ່ສະຫະລັດເນາະ ເພິ່ນກໍເປັນຄົນລາວຫັ້ນແຫຼະເນາະ. ໂດຍ. ເພິ່ນເຫັນນ້ອງຄຳແລ້ວກໍຢາກໃຫ້ເນາະ ເພິ່ນກໍຝາກໃຫ້ນ້ອງຄຳອວຍພອນອວຍໄຊໃຫ້ເພິ່ນແດ່ເດີ ຂອບໃຈເພິ່ນແດ່ເນາະ. ໂດຍ. ໂດຍ. ນົບມືອີ່ຫຼ້າ ນົບມື ເອີ ຂອບໃຈເດີ ທາງແມ່ໃຈດີຫັ້ນແຫຼະ ທາງແມ່ໃຈດີເດີ ຂອບໃຈ ຂໍໃຫ້ສຸຂະພາບແຂງແຮງເດີ ຂໍໃຫ້ອາຍຸໝັ້ນຍືນຍືນ ຂໍເຮັດໃຫ້ໄດ້ສິ່ງນັ້ນເດີ ສາທຸ. ໂດຍ. ໂດຍ ຂອບໃຈຫຼາຍໆທີ່ມາຊ່ວຍນ້ອງ ຊື້ເຂົ້າ ຊື້ປີ້ງໄກ່ໃຫ້ນ້ອງກິນ ຂອບໃຈຫຼາຍໆ ຂໍໃຫ້ເຈົ້າສຸຂະພາບແຂງແຮງ ຂໍໃຫ້ອາຍຸຍືນໝັ້ນຍືນ ຂໍໃຫ້ເຮັດສິ່ງໃດໃຫ້ມັນໄດ້ສິ່ງນັ້ນເດີ ຂອບໃຈຫຼາຍໆ. ໂດຍ ເນາະ. ໂດຍ. ຂໍໃຫ້ລ່ຳໃຫ້ລວຍເດີ ແມ່ ຂໍໃຫ້ລ່ຳໃຫ້ລວຍ ເນາະ ທັງສາມທ່ານເລີຍເນາະ ເພິ່ນກໍເປັນພີ່ນ້ອງກັນຫັ້ນແຫຼະ ເພິ່ນກະເຫັນເນາະ ເຫັນຄລິບແລ້ວກະຢາກໃຫ້ຫັ້ນນະເນາະ. ໂດຍ. ຢາກໃຫ້ຊຸມເຈົ້າໄດ້ກິນ. ໂດຍ. ໂດຍ. ແລ້ວກະຊື້ເຂົ້າຊື້ຫຍັງ ເວລາເຮົາເຂົ້າມາກະ ບາງທີເຮົາບໍ່ໄດ້ຊື້ກັບເຂົ້າກັບນ້ຳມາກະ ມາແວະກິນນຳເພິ່ນນີ້ແຫຼະພີ່ນ້ອງ ນຳນ້ອງຄຳເພິ່ນນີ້ແຫຼະເນາະ. ໂດຍ. ເອົາ ມາຊີມເບິ່ງດູບາດນີ້ ມາລອງເບິ່ງດູນ້ອງຄຳເນາະ ວ່າເປັນຈັ່ງໃດເນາະ. ພີ່ນ້ອງເອີຍເນາະ ກະຊິໃຫ້ນ້ອງຄຳເພິ່ນສັບ ໃຫ້ເພິ່ນຊີມລອງເບິ່ງເນາະ ໃຫ້ເພິ່ນກາຣັນຕີລອງເບິ່ງວ່າປີ້ງໄກ່ເຊໂນເປັນຈັ່ງໃດ ແຊບບໍ່ ພີ່ນ້ອງເອີຍເນາະ. ຊຸມເພິ່ນກໍບໍ່ໄດ້ພາກັນເຄີຍກິນຫັ້ນນະ. ມາ ພີ່ນ້ອງເອີຍເນາະ ຕອນນີ້ເພິ່ນກໍສັບແລ້ວເນາະ. ໂອ້ ປີ້ງໄກ່ລາດ ພີ່ນ້ອງເອີຍເນາະ. ໄກ່ລາດ ເພິ່ນມີແຕ່ເອົາໄກ່ລາດເຮັດລ້ວນໆເລີຍເນາະ. ເນື້ອເພິ່ນກໍຊິປະມານນີ້ເດີ ພີ່ນ້ອງເດີເນາະ. ມາເດີ ມາເດີ ມາເດີເນາະ. ອັນນ່າ ນ້ອງນາງ ມາພີ້ ມາຊີມເບິ່ງໂລດນີ້. ສະບາຍດີເດີເນາະ. ໂອ້ ພີ່ນ້ອງເອີຍເນາະ ບໍ່ໄດ້ພໍ້ກັນຫຼາຍມື້ເຕີບເນາະ ປະມານ 4-5 ມື້ພຸ້ນເດ້. ເມືອບ້ານ ໄຖນາ ໄຖນາໄວ້ຢອດ. ແມ່ນ. ໂອ້ ເຮັດນາຢອດບໍ່? ເຮັດນາຢອດນຳ ແລ້ວກໍດຳນຳ. ໂອ້ ຝົນຕົກ ຕົກຢູ່ຄູ່ມື້. ຕົກຄູ່ມື້ບໍ່ທາງນີ້ນະ? ໂດຍ. ຢູ່ທາງນັ້ນມືດຢູ່ ແຕ່ວ່າກໍບໍ່ຕົກ. ອັນນີ້ນີ້ເອົາໄວ້ກິນມື້ອື່ນກໍໄດ້ດອກ ຊຸມເຈົ້ານະ. ໂຕດຽວນີ້ກໍບັກຫຼາຍໆໜຶ່ງ ພີ່ນ້ອງເອີຍ. ໂຕບັກໃຫຍ່ເດ້. ໄກ່ລາດນີ້ ເຂົາເຈົ້າຂາຍນີ້ມັນລາຄານີ້ຢູ່ແລ້ວ ພີ່ນ້ອງເນາະ ມັນແພງເນາະ. ຄະແນນວ່າໄກ່ ໂດຍ ເປັນໄກ່ພັນໄກ່ຫຍັງກະ ລາຄາມັນກະຊິບໍ່ແພງປານໃດ ປະມານໂຕໜຶ່ງຊິ 25-60 ພັນ ພີ່ນ້ອງເນາະ ປະມານໂຕລະ 100. ອັນນີ້ໂຕໜຶ່ງຮ້ອຍເທົ່າໃດບຸນີ້ 100 ກວ່າບາດພຸ້ນເດ້ເນາະ. ໄດ້ຫັ້ນແຫຼະເນາະ. ເຂົ້າມາກິນ ເອົາ ກິນເບິ່ງ ກິນເບິ່ງ. ມາ ມາ ມາ. ເອົາ ເຂົ້າ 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 ຕູ້ ຕູ້ ກິນເຂົ້າ ກິນເຂົ້າ ຕູ້. ມາຊີມປີ້ງໄກ່ໃຫ້ເຮົາເບິ່ງແດ່ວ່າໄວ. ມາຊີມ ເອີ ມາຊີມໃຫ້ເຮົາເບິ່ງແດ່ ໃຫ້ແຕ່ວ່າກໍໄດ້. ເຂົ້ານະ ເຂົ້າມາ ຊີມເບິ່ງດູນະ ຊີມເບິ່ງນ້ອງນ້ອຍ. ເຂົ້າດູດີ ເຂົ້າກິນ ໄປລ້າງມື. ໂດຍເນາະ ໃຫ້ກິນເຂົ້າພັດຊິຢ້ານເນາະ. ໂອ້ຍ ປານນັ້ນວ່າເຮົາບໍ່ກິນນຳພັດຮ້າຍເຮົາ ແມ່ຕູ້ນະ ມານັ່ງກິນນຳເຮົາຈັກໜ່ອຍ. ຄິດຮອດເດ້. ເນາະ ເມນູພີ່ນ້ອງເນາະ. ນີ້ ມາກິນ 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 ມາແລ້ວ ມາກິນ ເນາະ. ເອົານີ້ໄປໃສ່ແກ້ວເລີຍນະ ບໍ່ໃສ່. ຊີມເບິ່ງດູສາວຄຳ ເປັນແນວໃດນ້ອຍ? ແຊບບໍ່ລູກ? ແຊບ. ເອີ ເອົາໃຫ້ຕູ້ຊີມດູຫາ ລາວບໍ່ເຄີຍກິນປີ້ງໄກ່ເຊໂນເທື່ອ. ເອົາຕົວໃດ? ເອີ ໃຫ້ຕູ້ຊີມເບິ່ງ ຊີມເບິ່ງຕູ້. ມາ ເຂົ້າມາ. ໃສ່ອີເບິ່ງຕູ້ ຊິຖາມນີ້ ເປັນຈັ່ງໃດ? ເອົາວະ ແຊບບໍ່? ບໍ່ແຊບກໍກິນຢູ່. ບໍ່ແຊບ ແຊບ ລູກຄ້າກິນ ກິນ ບໍ່ແຊບ ບໍ່ແຊບກໍກິນ. ອັນນີ້ຄືຂຶ້ນຊື່ແລ້ວໃດ໋ ປີ້ງໄກ່ອັນເຊໂນນີ້ແມ່ຕູ້. ໃຜມາກໍຕ້ອງແວະປີ້ງໄກ່ເຊໂນເດີ. ແຊບວ່າ. ເອີ ແຊບ ບໍ່ແມ່ນທຳມະດາເດ້ຕູ້ເອີຍ. ແຊບຢູ່. ເອີ ໃຊ່ບໍ່? ເວົ້າຄູ່ລາວກໍຖືກ ພີ່ນ້ອງເອີຍເນາະ. ເຂົ້າມາ. ເອົາ ກິນ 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 ກິນ. ທັງລາວທັງໄທມາກິນເຂົ້າເດີ. ໂດຍ ກິນປີ້ງໄກ່ເນາະ ພີ່ນ້ອງເນາະ. ອັນນີ້ຜູ້ໂຊກດີຜູ້ທີໜຶ່ງ ພີ່ນ້ອງເນາະ ຫຼືວ່າທ່ານທີໜຶ່ງເນາະ ທ່ານສອງ ທ່ານສາມ ຖ້າເບິ່ງນຳກັນວ່າຊິເປັນໃຜ ພີ່ນ້ອງເອີຍເນາະ. ໂດຍ. ເນາະ ອ່ະ ຖືວ່າໂອເຄເນາະ ແຊບເນາະ. ໂດຍ ແຊບ. ໃຊ້ໄດ້ເນາະ ພີ່ນ້ອງເນາະ. ຂອບໃຈຫຼາຍໆເດີ ຊື້ໃຫ້ນ້ອງ ຂອບໃຈ ຂໍໃຫ້ສຸຂະພາບແຂງແຮງເດີ ໃຫ້ເຮັງໆ ລວຍໆ. ໂດຍ ຜູ້ໃຫຍ່ໃຈດີເນາະ. ໂດຍ ພີ່ນ້ອງເອີຍເນາະ. ເຂົ້ານ້ອງນາງ ເຂົ້າ ຊິຂໍຈົບຄລິບແລ້ວລະ ພີ່ນ້ອງເອີຍເນາະ ທີ່ໄປແລ້ວ ພີ່ນ້ອງ ເພາະວ່າຕອນນີ້ມັນເລີ່ມມືດເລີ່ມຫຍັງແລ້ວເນາະ. ດຽວເພິ່ນຊິນອນກ່ອນ ພີ່ນ້ອງເອີຍເນາະ. ເຮົາມາກະຄ່ຳ ເພື່ອຊິຮອດ ເພາະວ່າເຮົາອອກຈາກບ້ານກະຄ່ຳເຕີບ ພີ່ນ້ອງເນາະ ປະມານບ່າຍ 2 ໂມງປາຍໆ ອອກຈາກບ້ານ ພີ່ນ້ອງເອີຍເນາະ. ເອົາ ໂອເຄເດີ ພີ່ນ້ອງເດີ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ ຂອບຄຸນຜູ້ໃຫຍ່ໃຈດີເນາະ ທີ່ໃຫ້ເຮົາເປັນສະພານບຸນໃຫ້ເດີເນາະ ໃຫ້ລ່ຳໃຫ້ລວຍກວ່າເກົ່າເດີເນາະ. ໃຫ້ເພິ່ນມາສ່ຳໃດກໍຂໍໃຫ້ກັບຄືນໄປເປັນ ໃຫ້ຊຸມເຈົ້າເປັນໝື່ນເປັນແສນເປັນລ້ານລ້ານເທົ່າພຸ້ນເດີເນາະ. ສຳລັບຄລິບນີ້ເຮົາຂໍໂຕແລ້ວເດີເນາະ ໄປ ສະບາຍດີເດີ ໄປ ໂດຍ ໂດຍ ໄປ ພີ່ນ້ອງ.